ຊວນໃຜມານີ້ຄຳຫຼ້າ? ຊວນລູກຄຽງເຂົາເຈົ້າມາ. ຢືມບໍ່? ຢືມ. ດິນງາມເດ້ພີ່ນ້ອງ ດິນເດີ່ນຄຳຫຼ້ານີ້. ຕໍ່ໄປເຈົ້າຊິປູກຫຍັງ? ມີ ມັນມີແນວປູກ ປູກຜັກ ປູກອັນນັ້ນໄປ. ປູກຫຍັງເອົາ? ປູກໝີ່ ປູກໝີ່ ໝີ່ກໍປູກໄດ້ບໍ່? ປູກໄດ້ໝີ່. ໝີ່ກໍ ຟັງຄຳຫຼ້າຈະປູກໝີ່ໄດ້ພີ່ນ້ອງ ບໍ່ຕ້ອງ ຕໍ່ໄປບໍ່ຕ້ອງຊື້ໄວ້ແລ້ວ ແລ້ວຈະປູກໝີ່. ຊື້ມາໄວ້ຫຼາຍໆກ່ອນ ເອົາໄວ້ຫຼາຍໆກ່ອນ ຈັ່ງຊິປູກໝີ່ກະ ປູກໝີ່ຕິ ລະດັບລູກພວງໜຶ່ງພຸ້ນແຫຼະ. ແມ່ນຫຍັງອະ? ໝີ່ນະ. ເຜື່ອຊາມມັນເປັນດອກເປັນໝາກນະ ບໍ່ເຫຼືອຈັກພວງເລີຍ. ຍອມພີ່ນ້ອງ ຊິໃຫ້ ມື້ແລງນີ້ຕ້ອງໃຫ້ອັນຄຳຫຼ້າເອີ້ນມາແສນ ເອີ້ນເສຍແຫຼະ. ອັນນີ້ ນີ້ຄືສົມມຸດວ່າຖືກລາງວັນທີໜຶ່ງເດ້ ຖ້າວ່າບໍ່ຖືກເດ້ຊະ ຄືເກົ່າ. ຖ້າວ່າບໍ່ຖືກກໍເອີ້ນມາແສນຄືເກົ່າເນາະ. ໂດຍ. ໂອ້ຍ ຂຸດຫ້ອງນ້ຳຢູ່ດີກໍພັນນະບາດນີ້ ຍັງບໍ່ໄດ້ນອນກໍໄດ້ ບໍ່ທັນໄດ້ຊື້ໄດ໋. ຍັງບໍ່ໄດ້ຊື້ອີກຕິ ເຜີໆແນ່ ຂັບລົດອອກເມືອ ມັນເບິ່ງຂີ້ຕົມແລ້ວເຊົາ ຈະເອົາຊື້ຕິ ເມື່ອຍ ຄັກແນ່ອີ່ຫຼີເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ. ເບິ່ງຄຳຫຼ້າຂຸດຫ້ອງນ້ຳພີ່ນ້ອງເອີຍ ປາໂຕ ຄຳຫຼ້າ ຄຳຂ້ອຍບໍ່ໄດ້ຂຸດນຳນີ້ ຂ້ອຍຮ້າຍໂລດມື້ນີ້. ໂອ້ຍ ເທົ່າໃດຄ່າເຈາະນ້ຳ? ເຈາະນ້ຳເທົ່າໃດ? 8000. 8000. ຊິເຈາະບໍ່? ຊິເຈາະບໍ່? ບໍ່ ຖາມ. ພີ່ນ້ອງເອີຍເນາະ. ຢູ່ໃສນະ ຢູ່ໃສ ນາບໍ່ ຄືຫຍັງນະ? ນາເຈົ້າບໍ່? ອັນນັ້ນບໍ່? ອັນທີ່ວ່າເຈົ້າໄປຢືມຖັງນຳລາວນັ້ນບໍ່? ໃຫ້ເອີ້ນບອກຜູ້ສາວພຸ້ນເດ. ພີ່ນ້ອງເອີຍ ອໍ ໂຕ ພີ່ນ້ອງເອີຍເນາະ ຄຳຫຼ້າຂຸດຫ້ອງນ້ຳຍາມແລງໆ ພີ່ນ້ອງເອີຍເນາະ. ມາເດີ ຝາກເຖິງບ່າວບອດເດີ ຊິແລ້ວໄດ້ເອົາທໍ່ມາໄດ້ນີ້. ຝາກເຖິງບ່າວບອດບໍ່ນີ້ນະ? ໂດຍ. ບອດເອີຍ ອັນ ເພິ່ນງົບເຮັດຫ້ອງນ້ຳນະ ນຳບ່າວບອດບໍ່? ງົບເຮັດຫ້ອງນ້ຳນະ. ໂດຍ. ບ່າວບອດຮັບປະມູນ. ໂດຍ. ພີ່ນ້ອງເອີຍເນາະ. ໄປໆ ມື້ນີ້ໄປ. ໂຕ ຊິເຫັນຢູ່ບໍ່ນີ້ພີ່ນ້ອງເອີຍເນາະ ເບິ່ງກ່ອນ ເບິ່ງໃຫ້ຂ້ອຍໄດ້ຂຸດພໍເປັນພິທີນຳແດ່ ບ່າວຄຳຫຼ້າ. ໂອ້ໂຫ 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 ສະບາຍດີເດີພີ່ນ້ອງເດີ. ຍັງແຕ່ ອັນນີ້ນະ ຍັງໄປຂຸດນຳ ຍັງບໍ່ໄດ້ຂຸດເດີນີ້. ຍັງຕຸສິດ. ເອົາຈົ່ງໄວ້ໃຫ້ລາວກ່ອນວ່າຊັ້ນເນາະ. ລາວຂຸດບໍ່ໄດ້. ເປັນຫຍັງ? ລາວເມື່ອຍ ລາວເມື່ອຍ ວ່າຫຼອກ ລາວບໍ່ທັນໄດ້ຂຸດ. ໄວ້ເຮົາກໍເອົາໄວ້ໃຫ້ລາວຂຸດ ຊິເປັນຫຍັງເນາະ. ຍັງຢູ່ພີ່ ຍັງລົງຢູ່. ຮະ ຍັງໄດ້ຂຸດຢູ່ດອກເນາະ. ໂດຍ ບໍ່ໄດ້ຂຸດກໍເອົາໄວ້ເອົາລົງພີ່ນ້ອງເອີຍເນາະ. ເບິ່ງຢູ່ຫະ. ອ່ອນເນາະຄຳຫຼ້າ. ໂດຍ. ໂອ້ ເຂົາໝາຍຜູ້ແຕກກໍ 3 ຊົ່ວໂມງ ນີ້ນະ. ໂດຍ ຕັ້ງໃຈແທ້ ພີ່ນ້ອງເອີຍເນາະ. ຕັ້ງໃຈແທ້ກໍບໍ່ໄດ້ດອກ. ບໍ່ ເພາະວ່າຈັກໜ້ອຍກໍເອີ້ນ ເປັນຈັ່ງໃດເກາະ? ຈັກໜ້ອຍກໍເອີ້ນ ຢາກນັ້ນຢາກນີ້. ໂອ້ ລູກຊາຍບໍ່? ໂດຍ. ຕັ້ງໃຈຂຸດກໍບໍ່ໄດ້ແມ່ນບໍ່? ໂດຍ. ຄົນນອນຫຼັບລະ ໄດ້ຢູ່. ບໍ່ ຂຸດຍາມນີ້ນະ ມັນຄັກແຕ່ມັນອ່ອນພີ່ນ້ອງເອີຍເນາະ. ແຕ່ມັນມັກຢູ່. ເຂົາວ່າຂຸດລົງເລິກນີ້ມີນ້ຳບໍ່ນີ້ຄັບ? ມີນີ້ນະ ເຫັນບໍ່ນີ້ ບໍ່ເສະ ບວມເລີຍເນາະ. ໂດຍ. ຊວນໃຜມານີ້ຄຳຫຼ້າ? ຊວນລູກຄຽງເຂົາເຈົ້າມາ. ຢືມບໍ່? ຢືມ. ດິນງາມເດ້ພີ່ນ້ອງ ດິນເດີ່ນຄຳຫຼ້ານີ້. ຕໍ່ໄປເຈົ້າຊິປູກຫຍັງ? ມີ ມັນມີແນວປູກ ປູກຜັກ ປູກອັນນັ້ນໄປ. ປູກຫຍັງເອົາ? ປູກໝີ່ ປູກໝີ່ ໝີ່ກໍປູກໄດ້ບໍ່? ປູກໄດ້ໝີ່. ມີກໍ ບາງຄຳຫຼ້າຈະປູກໝີ່ໄດ້ພີ່ນ້ອງ ບໍ່ຕ້ອງ ຕົກນະ ຕໍ່ໄປບໍ່ຕ້ອງຊື້ໄວ້ແລ້ວ ແລ້ວກໍຈະປູກໝີ່ ຊື້ມາໄວ້ຫຼາຍໆກ່ອນ ເອົາໄວ້ຫຼາຍໆກ່ອນ ຈັ່ງຊິປູກໝີ່ກັນ ປູກໝີ່ຕິ ໄດ້ຮັບລູກພວງໜຶ່ງພຸ້ນແຫຼະ ເປັນຫຍັງອະ ໝີ່ນະ ເພື່ອຊາມມັນເປັນດອກເປັນໝາກນະ ບໍ່ເຫຼືອຈັກພວງເລີຍ ຄຳຫຼ້າ ລົດຂ້ອຍຊິບໍ່ຄາບໍ່ ເຂົາອອກໄປນີ້ ບໍ່ຄາ ມື້ນີ້ມີໃຜເອົາລົດເຂົາໃຫຍ່ເຂົ້າມານີ້ ຍັງ ຍັງບໍ່ໄດ້ມີບໍ່ ມັນໝັ້ງກວ່າແຕ່ເກົ່າເດ້ ບໍ່ແຊນເດ້ ເນາະ ມັນແດດ ໂດຍ ແດດມື້ດຽວໜຶ່ງເນາະ ມັນແດດແຕ່ສີ່ເຊົ້າໆນີ້ ຖືວ່າສ່ຽງຢູ່ເດ້ ມື້ອື່ນຈັກວ່າຊິໄດ້ມາຊ່ວຍຢູ່ຈັກມື້ອື່ນ ວ່າຊິເອົາລົດໄປເຊັກໄປຫຍັງກ່ອນ ມັນມີລະບົບນຳພວງມາໄລມັນຢູ່ພີ່ນ້ອງເນາະ ມັນແປກໆຢູ່ ຄືກັດຄືກັດຢູ່ ຕອນຂີ່ມ່ວນຢູ່ເນາະ ຄຳຫຼ້າເນາະ ໂດຍ ຕອນແປງເດ້ ຕອນແປງນີ້ ວ່າຢາກໄຫ້ ອຸກກໍຢາກໄຫ້ແຫຼະ ໜ້ອຍໜຶ່ງກໍສົມໜ້ອຍ ເຈົ້າເຄີຍມີລົດ ບໍ່ ເຮັດຂອງເຂົາເຈົ້າ ລົດຈັກເດ້ ເຄີຍມີຢູ່ບໍ່ລົດຈັກ ບໍ່ເຄີຍ ລົດຈັກນີ້ເດ້ ໂດຍ ເອົາມາໃຊ້ ເອົາມາແຕ່ໃສລົດຈັກ ຢາກຊື້ຕິ ຢາກຊື້ ບໍ່ຄິດເຫັນສະພາບວ່າຊິ ເຈົ້າຊິໄປຖາມຂ້ອຍຮອດລົດຈັກບໍ່? ຖາມລົດຖີບກໍໄດ້ ເອົາເນາະ ວ່າຄົນເຮົາມັນຕ້ອງຖາມ ມັນຕ້ອງຖາມໄປຊີ້ແຫຼະ ເຫັນບໍ່ເນາະ ເວົ້າບໍ່ໄດ້ເດ້ ເຫັນບໍ່? ຊີວິດຂອງເຂົາວ່າຊິຊື້ຢູ່ຈ້າ ຕອນແມ່ຍັງ ຖ້າຂ້ອຍຖືກລາງວັນທີໜຶ່ງນະ ຂ້ອຍຈະຊ່ອຍເຈົ້າເດີ ຂ້ອຍຈະເຮັດເຮືອນຊ່ອຍເຈົ້າເດີ ໂດຍ ເສົາມີແລ້ວເນາະ ເສົາມີແລ້ວ ຂ້ອຍຊ່ອຍສັງກະສີເດີ ໂດຍ ຖ້າຂ້ອຍຖືກລາງວັນທີໜຶ່ງໄດ໋ ອຸ້ຍ ຢ່າມອງແມ່ລູກ ເກືອບມາຖືກຊວນຂ້ອຍແລ້ວເຈົ້ານະ ເອົາຢູ່ວ່າສັງກະສີນະ ຢ່າລືມຊື້ລາງວັນທີໜຶ່ງເລກກົບນະ ຕົງດຽວເລີຍ 24 ນະ ກັບງ່າຍບອກ ໂອ້ຍ ບໍ່ຊື້ບໍ່ ແລງໄປລຸ້ນ ສາທຸ ຂໍໃຫ້ມັນດົນມັນລານ ມັນດົນມັນລານ ຂໍໃຫ້ຖືກລາງວັນທີໜຶ່ງ ຂ້ອຍຊິລອງ ມື້ແລງຂ້ອຍຊິລອງ ຂ້ອຍຊິສ່ຽງເບິ່ງເດີ ໂດຍ ຊື້ເລກຫຍັງກໍຢ່າຂ້ອຍ ແຕ່ວ່າຂ້ອຍຊິສ່ຽງນະ ຂ້ອຍຊື້ເລກຫຍັງກໍຢ່າຂ້ອຍ ແຕ່ວ່າ ໂດຍ ໃຫ້ມັນຖືກຫັ້ນນະ ໂດຍ ແມ່ນລະວະ ໂດຍ ຊື້ເລກຫຍັງກໍຢ່າ ຂໍໃຫ້ມັນຖືກໂລດຫັ້ນນະ ໃຫ້ມັນອອກເລກຂ້ອຍຊື້ຫັ້ນນະ ໂດຍ ເນາະ ໂດຍ ຂ້ອຍຊິຊ່ອຍເຈົ້າອີກຫຼັງຄານະ ສັງກະສີນະ ໂຄງຫຼັງຄານະ ພີ່ນ້ອງເນາະ ຖ້າວ່າຂ້ອຍຖືກໄດ໋ ໂອ້ ລາງວັນທີໜຶ່ງ 12 ລ້ານເນາະ ເຮີ້ຍ ມັນບໍ່ແມ່ນລາງວັນທີໜຶ່ງໄທໃດ ທີໜຶ່ງລາວ 1,000 ຕໍ່ 400 ລ້ານ 1,000 400 ລ້ານ ລາງວັນທີໜຶ່ງລາວ ໂຢ ຖືກປ່ອງຫຼາຍບາດນະ ໃສ່ປ່ອງ 10 ພັນເຍອະ ໂອ້ ຂ້ອຍບໍ່ເຄີຍຊື້ຮອດປ່ອງ 10 ພັນດອກ ປ່ອງສອງ ປ່ອງຫ້າ 2,000 2,000 3,000 ປ່ອງ 5,000 ກໍ ໂອ້ ຄັນປ່ອງ 5,000 ມັນກໍໄດ້ຫຼາຍເນາະ ໄລ່ເບິ່ງໜ້າຈະຕື້ພຸ້ນຈັກ ຮອດໄດ້ຕື້ ນີ້ກໍກວ່າຕື້ ເກືອບ 2 ຕື້ ເນາະ ໂດຍ ເພາະວ່າສີ່ ໄລ່ເງິນໄດ້ ໄລ່ເງິນໄດ້ ຍັງບໍ່ທັນໄດ້ຖືກຢູ່ ຍັງບໍ່ທັນໄດ້ຖືກໄລ່ກໍ ໂອ້ ຝັນບໍ່ນີ້ ຕື້ປາຍໄດ້ເດ້ 2 86 ເອີຍ ນີ້ 86 ເລີຍ ມາໃສ່ອີກ 1,000 ເອີ 8 86 ກໍຕື້ ພໍດີສອງຕື້ ຕື້ຫົກ ຕື້ 600 ເນາະ ໂດຍ ຕື້ກັບ 600 ລ້ານເນາະ ໂດຍ ບໍ່ໄດ້ 5,000 ກໍເຍອະ ພໍດີເລີຍ 2 ຕື້ປາຍ 2 ຕື້ສາມພຸ້ນເລີຍ ເກືອບສາມ ເນາະ ໂດຍ ພໍດີງາມ ເຈົ້າຊິເອີ້ນຂ້ອຍໃດ ເຈົ້າຊິເອີ້ນຂ້ອຍໄດ້ກໍຄືຂ້ອຍວ່າທີໜຶ່ງ ບໍ່ຊື້ແລ້ວ ບໍ່ແສນບາດນະ ບໍ່ ປາພຸ້ນແຫຼະບາດ ເບີຍ ລາງວັນທີໜຶ່ງ ເອີ້ນເຮຍບໍ່ ເອີ້ນເສຍບໍ່ ໂດຍ ເສຍບໍ່ ເອີ້ນປາເອີ້ນເສຍພຸ້ນແຫຼະບາດ ຢ່າ ຈັ່ງໃດກໍບໍ່ຍອມ ພີ່ນ້ອງ ຊິໃຫ້ ມື້ແລງນີ້ຕ້ອງໃຫ້ອັນ ຄຳຫຼ້າເອີ້ນບໍ່ແສນ ເອີ້ນເສຍແຫຼະ ອັນນີ້ ນີ້ຄືສົມມຸດວ່າຖືກລາງວັນທີໜຶ່ງເດ້ ຖ້າວ່າບໍ່ຖືກເດ້ຊະ ຄືເກົ່າ ຖ້າວ່າບໍ່ຖືກກໍເອີ້ນບໍ່ແສນຄືເກົ່າເນາະ ໂດຍ ໂອ້ຍ ຂຸດຫ້ອງນ້ຳຢູ່ດີກໍພັນລະບາດນີ້ ຍັງບໍ່ໄດ້ນອນກໍໄດ້ ບໍ່ທັນໄດ້ຊື້ໄດ໋ ຍັງບໍ່ໄດ້ຊື້ອີກຕິ ເຜີໆແນ່ຂັບລົດອອກເມືອ ມັນເບິ່ງຂີ້ຕົມແລ້ວເຊົາ ຈະເອົາຊື້ຕິ ເມື່ອຍ ຄັກແນ່ອີ່ຫຼີເນາະ ໂດຍ ໂອ້ຍ ພີ່ນ້ອງເອີຍ ອອກກຳລັງກາຍກ່ອນພີ່ນ້ອງເອີຍ ຂຸດລົງເລິກຫຼາຍ ຢ້ານມັນໂຍດຕິຄຳຫຼ້າ ໂດຍນ້ຳ. ເບິ່ງ ຂ້ອຍຊິຂຶ້ນ ມັນເຈົ້າຊວນຕໍ່. ພີ່ນ້ອງເອີຍ ມີຮອດລົດຈົກອັນນີ້ເຮີ້ຍ. ຈົກລົດເປັນຫຍັງນີ້ ມັນຈົກນີ້ ຈົກນີ້ເປັນຫຍັງ ມັນຈັ່ງບໍ່ໄດ້ຊວນເມື່ອຍນີ້ຫຳ. ມີຮອດລົດໄມໂຄ ມີຮອດຈົກນະ. ຄົບເບິດແລ້ວນະ. ມີຮອດໄມໂຄ ລົດຈົກ ພີ່ນ້ອງເອີຍເນາະ ຈົກນະ. ໄປບໍ່ໄດ້ ລູກເອົາບໍ່ໄດ້. ໄປຄຳຫຼ້າ ຂ້ອຍຊິເມືອກ່ອນເດີ ບັດນີ້ເດີ ມັນຄ່ຳແລ້ວເດີ. ໂດຍ ໂດຍ ໂດຍ. ຂ້ອຍຊິພໍດີມີອັນ ໂດຍ ວຽກໄປທາງອື່ນຕໍ່ ພີ່ນ້ອງເອີຍເນາະ ກໍຊິໄປອັນນັ້ນກ່ອນ ແລ້ວຈັ່ງຊິມາຫາເພິ່ນໃໝ່. ໂດຍ. ມື້ອື່ນພຸ້ນແຫຼະ ດຽວມື້ນີ້ໄປຊື້ຫຍັງກໍມາວະ ຊື້ໝາກຫຸ່ງມາຕຳມື້ອື່ນ. ແລ້ວແຕ່ ເດີ ມາ ໂດຍ ມາແດ່ ມື້ຊື້ໝາກຫຸ່ງມາຕຳ ເຈົ້າຫາແນວກິນກັບ ຄືວ່າປາກເສກໍໃກ້ໆໜຶ່ງເນາະ. ມື້ຊື້ໝາກຫຸ່ງມາຕຳກິນ ພີ່ນ້ອງເອີຍ. ໝາກຫຸ່ງ ໝາກຫຸ່ງກັບເຂົ້າປຸ້ນມື້ອື່ນເນາະ. ແມ່ນແລ້ວ ໝາກຫຸ່ງ ຊື້ໝາກຫຸ່ງກັບເຂົ້າປຸ້ນມາຕຳເພື່ອນກິນ ພີ່ນ້ອງເອີຍ. ເຂົາຈະໄດ້ເຂົ້າມາງ່າຍເດ້ລະ ເພື່ອຂ້ອຍຊິເອົາລົດໄປເຊັກໄປຫຍັງອີກມື້ນີ້. ປະມານບ່າຍໂມງເນາະ. ມາຊ່ວງບ່າຍ ມັນບໍ່ທັນຊ່ວງບ່າຍ ກິນເຂົ້າແລງເຮົາ. ໄປ ຊິອອກເມືອກ່ອນ ເພາະມັນຄ່ຳແລ້ວ ດຽວມັນຊິບໍ່ເຫັນທາງປານໃດນະ. ໂດຍ ໂດຍ ເອົາ ດຽວຄ່ອຍຊວນອີກບາດໃດເນາະ. ໄປ ເມືອກ່ອນ ພີ່ນ້ອງເອີຍ ກັບກ່ອນ ມີໃຫ້ບໍ່ວັດອັນນັ້ນກ່ອນ ໄປ ບໍ່ຈິດ. ເຂົາວ່າຂຸດກໍຕ້ອງຂຸດແຕ່ຍາມນີ້ເນາະ ວ່າຈິດເນາະ ຕ້ອງຂຸດຍາມນີ້ຫວາ ມັນຈັ່ງບໍ່ຮ້ອນເດ້. ຂຸດຊ່ວງແລງຫັ້ນແຫຼະ. ສະບາຍດີ ຢ່າລືມເນາະ. ລືມບໍ່ໄດ້ເດ້ນີ້ນະ. ແລ້ວກໍບໍ່ມີບ່ອນໄວ້ຂ້ອຍ. ຖືມາໃຫ້ບໍ່ນີ້ນະ? ຖືມາໃຫ້. ໂອ້ໂຫ ມັນບໍ່ແມ່ນ ແນວໃສ່ແວ່ນຕາຕິ. ແມ່ນ. ຄັກໆໆ ພີ່ນ້ອງເອີຍ ຂຶ້ນງໍແຕ່ລົດນີ້ແລ້ວ ເອົາໄດ້ບໍ່ພຸ້ນນີ້. ໄປເບິ່ງທາງອອກນຳກັນ. ບ່າວແສນຈະຖ່າຍຈາກເຮືອນຄຳຫຼ້າເນາະ ດິນຄຳຫຼ້າອອກໄປໃຫ້ພີ່ນ້ອງເບິ່ງ ວ່າມັນຈະເປັນແນວໃດທາງອອກຫັ້ນນະ ວ່າເຮົາເຂົ້າມາຍາກສ່ຳໃດ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ໄປບາດນີ້ ໂຢ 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 ເນາະ. ແຕ່ວ່າລູກລາວນັ້ນແລ້ວ ວ່າຈິດເນາະ ລາວເຊົາໄຂ້ແລ້ວ. ກຳລັງເດີນທາງ. ໂອ້ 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 ໂອ້. ດິນອ່ອນຢູ່ ດິນລາວກໍ ດິນຊາຍເລີຍ ເນາະ. ບໍ່ພໍ້ລົດໄຖໃຄຢູ່ເດີເນາະ. ພໍ້ລົດໄຖບໍ່ແຮງຕິ. ປິດບໍ່ນີ້? ປິດ ປິດ ປິດ. ຮຶບ ຮຶບ ລຸຍ ລຸຍ ລຸຍ. ທາງກວ້າງ ທາງກວ້າງກວ່າທາງເຂົ້າມາກໍເຮັດຢ້ານຕິ. ແລ້ວຈະໃຫ້ຄຳຫຼ້າທາງງາເທີນນີ້ຕໍ່ອີກນີ້. ແຄ່ນີ້ ແຕ່ວ່າມັນບໍ່ນັ້ນເນາະ. ມັນຍັງອ່ອນຢູ່ຫວາ. ມີໝ່ອງດຽວນີ້ແຫຼະພີ່ນ້ອງເອີຍ ທີ່ວ່ານີ້ ສ່ຽວນີ້ ຢູ່ນີ້ແຫຼະນີ້. ເບິ່ງຊ່ອຍໄກເດີ ບໍ່ຈິດເດີ. ໝ່ອງນັ້ນບໍ່? ໝ່ອງແຖວນີ້ ແຖວນີ້ ແຖວນີ້ຍັງໄດ້ຢູ່ ແຖວນີ້ ໄດ້ຢູ່ ພຸ້ນ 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 ພຸ້ນເນາະ. ແມ່ນ. ບໍ່ແຊມປານໃດພີ່ນ້ອງ ຂັບລົດກໍໄດ້. ບໍ່ຈັກແຊມເດ້ເນາະ. ທາງມັນເຈາະເນາະ. ມັນກໍໄດ້ເດ້ພີ່ນ້ອງເດ້. ຈະເບິ່ງທາງເຈົ້າພຸ້ນ. ແຕ່ເວົ້າແຮງເດ້ຕິ. ແຕ່ປ່ອຍເນາະ. ຍັງຫຼາຍເນາະ ຍັງຫຼາຍເນາະ. ເລື້ອຍໆເນາະ ເລື້ອຍໆເນາະ. ເລື້ອຍໆ ເລື້ອຍ ໆ ເລື້ອຍໆເນາະ ອອກເດີ. ຕົງໄປເລີຍ ເລື້ອຍ ໆ ເລື້ອຍເນາະ. ເລື້ອຍໆເນາະ. ໄປເລື້ອຍໆ ເລື້ອຍ ໆ. ຫຼາຍບໍ່? ຫຼາຍຢູ່. ໄດ້ແລ້ວ. ໄປເລື້ອຍໆເດີ ຢ່າຫັກມາອີກເດີ. ຮະ? ໄປເລື້ອຍໆ ຕົງບໍ່? ເອີ ຕົງໄປ ເລື້ອຍໆເນາະ. ເອີ ວິນນີ້ກໍບໍ່ແຮງດອກພີ່ນ້ອງເອີຍ ມີຈຸດດຽວນີ້ແຫຼະ. ຫັກມາອີກຈັກໜ້ອຍກໍໄດ້. ຍັງໄງແລ້ວເນາະ. ເອີ ຫັກມາໂລດ. ເອີ ໄດ້ຢູ່ ນີ້ນະ. ຫຶ ວິດບໍ່? ວິດບໍ່? ມັນກໍວິດຢູ່. ຖ້າວິດກະຈົກກໍຖືວ່າວິດແລ້ວເນາະ. ເອີ ມາຢ້ານຢູ່ເດ້ ນັ່ງຢູ່ໃນ. ແທ້ມັນກໍບໍ່ກວ້າງໄງຕິ. ເອີ ເດ້ພີ່ນ້ອງເອີຍ ນີ້ ບໍ່ນີ້ ຕົວນີ້ແຮງກວ້າງເລີຍ ນີ້ເນາະ ນີ້ ຕົວນີ້ກວ້າງອີ່ຫຼີຕົວນີ້ ແລ່ນ 10 ກໍໄດ້ຕົວນີ້. ຈະພາກັນແບກເຂົ້າຕັ້ງແຕ່ໃດມື້ ບໍ່ກ້າເດ້ ຝົນກໍລິນເລີຍເນາະ. ຝົນຕົກເລື້ອຍໆເນາະ. ເອີ ຄັນວ່າມັນໄປຮ່ອງໄດ້ຊິກໍໄດ້ຢູ່ ຖ້າວ່າມັນແບບບວມມັນຫຍັງທີ່ມັນຫຼຸບຊິເນາະ. ໃນກໍລະນີແບບເຮົາບືນເຮົາຫຍັງຊິເນາະ ຢູ່ເນາະ ບໍ່ໄດ້ວ່າຊະ. ນີ້ຝົນຕົກ ຝົນຕົກຢູ່ເລີຍ ໂອ້ຍ ມັນກໍຄືຢ້ານນຳເດ້. ຢ້ານດິນອ່ອນດິນບວມແລ້ວ. ນີ້ທາງອອກມານີ້ຄື ນີ້ຄືຖ່າຍ ອຸ້ຍ ໂອ້ ຕອມໄມ້ ຕອມໄມ້. ອັນນີ້ຄືຖ່າຍໃຫ້ເຫັນຕັ້ງແຕ່ເລີ່ມຖອຍລົດອອກມາພຸ້ນເລີຍພີ່ນ້ອງເນາະ ກໍຈະເປັນປະມານນີ້ແຫຼະ. ນີ້ໄມ້ເຂົາເຈົ້າເອົາອອກແລ້ວ ວ່າຊິ ຍັງຈະພໍເນາະ. ໄປ ຈະຟ້ອນໄດ້ຕິ. ເອີ ເຈົ້າຈະຟ້ອນໄດ້ຕິບໍ່? ແຕ່ຕົວນີ້ງາຕົວນີ້ໄດ້ເຫຼອອກມານີ້. ເອີ ມັນອ່ອນ ມັນອ່ອນ ກະອ່ອນສຸດເລີຍ. ຕ້ອງໄດ້ຫັກເດ້ ຄັນວ່າຕໍ່ໄປ. ເອີ ເທື່ອເລັກເທື່ອນ້ອຍກໍໄລ່ມາຄ່ອຍ. ບໍ່ແມ່ນທາງຂີ່ລົດໃຫຍ່ບໍ່ໄດ້ເນາະ ເຂົາເຈົ້າເຫັນ ມັນແມ່ນທາງ ປ້າລາວຄ່ອຍທາງແລ້ວປ້າ. ແລ້ວມື້ໜ້າກ່ອນຊິແວ່ລາວ. ເອົາມາຈອດລົດພີ້ອີກບໍ່ໄດ້. ເອີ ດູ ລາວຊິຝາກອັນນັ້ນ ລາວຊິຝາກອັນສາມທາງ. ຫຶ? ລາວຊິຝາກສາມທາງ. ເອີ ສາມທາງມາປ່ຽນ ເກືອບລືມ ເກືອບລືມພີ່ນ້ອງເອີຍ. ເອີ ນີ້ລະວ່າກ່ອນ ສາມທາງມາປ່ຽນໃຫ້ນະ ວ່າຊິຊື້ນ້ຳມັນໄດ້ຫວຽດ ແລ້ວບັດນີ້ມັນບໍ່ລົມລະວ່າ. ເອົາໜ້ອຍ ອັນຕົວນີ້ມັນນ້ອຍກວ່າບໍ່ ຄືໃຫຍ່ກວ່າ ບໍ່ຮູ້ຄືກັນ. ດຽວຊິຖາມລາວເບິ່ງໃໝ່. ຍັງໄງລະ ສາມທາງ. ເອີ ສາມທາງ. ອ້າຍ ອັນນີ້ປ່ຽນເອົາຕົວໃຫຍ່ຄືເອົາຕົວນ້ອຍ? ຕົວໃຫຍ່. ເອົາຕົວໃຫຍ່ ຕົວນີ້ມັນນ້ອຍບໍ່? ເອີ ເອີ ຄືຕົວເກົ່າຫັ້ນແຫຼະ. ອໍ ຕົວນີ້ຕົວຢ່າງມັນບໍ່? ເອີ ໂອ້ ເຫັນມັນລື່ນກັນແບບນັ້ນນະພີ່ນ້ອງເອີຍເນາະ ມັນລື່ນກັນໜ້ອຍໜຶ່ງນີ້ນະ. ຊ້ຳຕົວເກົ່າລະ. ເອົາຕົວເກົ່າແລ້ວໄປແທກ. ໂອເຄ ໂອເຄ ເອົາຕົວນີ້ເລີຍເນາະ. ໂດຍ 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 ເອົາ ໂອເຄ ໂອເຄ. ມື້ອື່ນຈະມາໃຫ້ເພິ່ນພີ່ນ້ອງເອີຍເນາະ. ເອົາລົງລົດ ອອກອີກລົດກະຈົກ. ຮະ? ກະຈົກຫັ້ນແຫຼະຫວາ. ເຂົ້າບໍ່? ເອີ ເອົາເຂົ້າບໍ່? ຢ້ານວາງຫັ້ນເດ້. ບໍ່ໄດ້ ມັນຊິກເຂົ້າໄປເນາະ. ແມ່ນໆໆ ຢ້ານຕົວນັ້ນແຫຼະ. ແລ້ວກະທາງມັນ ລົດມັນບວກກັບລົດເຮົາທ່ຽວຊຸມື້ແມ່ນບໍ່ລະ ວ່າຊິ ມັນບວກກັບລົດເຮົາທ່ຽວຊຸມື້ນະ ມັນກະ ອູ້ ຍັງເຮີ້ຍ ຄືເປັນແນວນີ້ ຊິກເນາະ. ອໍ ມັນເປັນວັກເດ້ ວ່າຊິໄດ້ນະເນາະ ມັນເປັນວັກເນາະ. ນີ້ເດ້ ສຳຄັນກັບຕົວນັ້ນເນາະ ປານກັນ ເນາະ. ແຕ່ວ່າມັນເຫັນໜ້າທາງກວ້າງຊື່ໆ ສ່ຳກັນເລີຍກັບໂຕທີ່ວ່ານັ້ນນະ. ຂ້ອຍເສຍແຕ່ໝ່ອງນີ້ແຫຼະຂ້ອຍ ເຢັນຊິກໃສ່ເນາະ. ເອີ ຈີດໄວ້ເດ້ນີ້ ຮອຍລົດກໍດຸບລົງດຸບລົງນີ້ນະ. ໄປ ເຮີ້ຍ ໂອ້ໂຫ ໃຫ້ຍາຍມອນບາດນີ້ຕິ. ເອີ ວິດຕົວນີ້ມີແຮງ ສ່ຽວຢູ່ເນາະ. ນີ້ແຫຼະ ກໍບໍ່ໄດ້ລື່ນກັນປານໃດແຫຼະກັບທາງ ຕົວນີ້ມັນເປັນຊີ້ເນາະ. ໜ້າທາງໃຫ້ໄດ້ນີ້ພີ່ນ້ອງເນາະ ກໍບໍ່ທາງກໍບໍ່ໄດ້ພາກັນເອົາລົດມາຮອດເທົ່າຊຸມື້ນີ້ຊ້ຳ ໂຫກຊ້ຳເນາະ. ໂອ້ຍ ມັນບໍ່ໄດ້ເປັນແນວນີ້ເນາະ. ຂ້ອຍມາທີແລກແລ້ວ ຊ່ວງມາຫາເພິ່ນມື້ທຳອິດ ໂອ້ ມັນແມ່ນຢູ່ບໍ່ນີ້ວະ. ອ້າວ ເຈົ້າມາ ເຈົ້າມາໄດ້ຊະ. ແມ່ນ ມາເບິ່ງຊື່ບໍ່? ເອີ ຂ້ອຍມາເບິ່ງແຕ່ກີ້. ແຕ່ວ່າຍັງບໍ່ທັນໄດ້ຖ່າຍຄລິບ ບໍ່ພໍ້ລາວເດ້ ບໍ່ພໍ້. ເອີ ລາວບໍ່ຢູ່. ແມ່ນ ໄປຮັບຈ້າງ ລາວບໍ່ໄດ້ຄ່ອຍຢູ່ເດ້ກີ້ເນາະ. ແມ່ນ ຖ້າທີມງານມານີ້ດອກ ລາວຢູ່ພີ່ນ້ອງເນາະ. ແຕ່ກີ້ລາວເປັນຄົນບໍ່ໄດ້ຢູ່ເຮືອນຢູ່ແລ້ວຕິບໍ່? ມືລາວຈົນດ້ານເນາະ ດຽວນີ້ຈະວ່າຢຸດແລ້ວ ເຊົາແລ້ວຈັກ. ເອີ ເລີ່ມແລ້ວ ລາວກໍຢຸດຫຼາຍມື້ເທື່ອ. ໂອ້ ຕັ້ງແຕ່ເຮົາມາແລ້ວເນາະ. ເອີ ຕັ້ງແຕ່ພໍ້ກັນເທື່ອ ດີໃຈນຳລາວຫັ້ນແຫຼະ ກໍໄດ້ ພໍລ້ຽງລ້ຽວ ພີ່ນ້ອງເນາະ ລາວກໍໄດ້. ນີ້ ປິດບາດນີ້ ພີ່ນ້ອງເອີຍ ປິດແລ້ວ ປິດແລ້ວ ໂອ້ຍ ມີແຮງແລ້ວບາດນີ້ ໂອເຄ ພີ່ນ້ອງເອີຍ ແລ້ວ ປິດແລ້ວ. ບ້ານເພິ່ນແດ່ ໝູ່ບ້ານເພິ່ນ ມັນບໍ່ໂຄ້ງປານໃດ ບ້ານນາເກັງ ບ້ານນາເກັງ ເມືອງອຸທຸມພອນ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ ບ່າວແສນຈະໄດ້ຂໍໂຕຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ຕິດຕາມໃນຄລິບຕໍ່ໄປເນາະ. ພຸ້ນແຫຼະ ມື້ອື່ນພຸ້ນແຫຼະ ບາດນີ້ພີ່ນ້ອງເອີຍເນາະ ຢູ່ດີມີແຮງຫຼາຍໆ ແມ່ຕູ້ລາວ ເອີຍເນາະ ພີ່ນ້ອງເອີຍ ຢູ່ດີມີແຮງເດີພີ່ນ້ອງເດີ ໃຫ້ເຂົ້າມາເບິ່ງມາຊົມກໍໄດ້ເນາະ ຝາກກົດໄລກົດແຊ ກົດຕິດຕາມ ເປັນກຳລັງແຮງໃຈໃຫ້ແດ່ ໃຫ້ເບິ່ງຊົມເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ ຝາກຕິດຕາມໃຫ້ແດ່ພີ່ນ້ອງເອີຍ ເປັນກຳລັງໃຈເນາະ ຕໍ່ໄປພີ່ນ້ອງເອີຍ ສຳລັບມື້ນີ້ໄດ້ລ່ຳລາໄປກ່ອນ ມື້ນີ້ອອກຕາເວັນແດ່ ພໍດີມີວຽກໄປຕໍ່ພີ່ນ້ອງເນາະ. ເວັນບໍ່ນີ້ເນາະ. ຕາເວັນໄດ໋ ຕາເວັນ ເມືອຕາເວັນ ມາຄ່ຳເມືອຕາເວັນພຸ້ນ ມາເວົ້າວ່າຄ່ຳແລ້ວ ວ່າເມືອຕາເວັນຢູ່ຕິ ນີ້ໄດ໋ຫວາ ເອີ ມາຄ່ຳແລ້ວ ມາຄ່ຳມື້ນີ້ຫວາ ມື້ນີ້ມາຄ່ຳແລ້ວພີ່ນ້ອງເອີຍ ແຕ່ວ່າບັດເມືອວ່າເມືອຕາເວັນເດ້ ສ່ຳນີ້ເວັນເດ້ ສ່ຳນີ້ ເຮົາງ່າຍເຮົາຍາກເດ້ພີ່ນ້ອງເອີຍ ເອີເນາະ ເອົາ ລ່ຳລາໄປກ່ອນ ສຳບາຍດີ.